ຂີ່ລົດຖີບພີ່ນ້ອງ ຂີ່ລົດຖີບຢູ່ຈີນເນາະ ຖະໜົນຫົນທາງຢູ່ຈີນເນາະ ກວ້າງຂວາງຫຼາຍເລນເນາະ. ອັນນີ້ແມ່ນຢູ່ທາງພາກໃຕ້ຂອງຈີນເນາະ. ອັນນີ້ແມ່ນປ້ຳນ້ຳມັນທ່ານຜູ້ຊົມ. ຢູ່ນີ້ເຂົາເຈົ້າຈະອະນຸລັກຮັກເນາະ ຕົ້ນໄມ້ເດ້ ມັກປູກຕົ້ນໄມ້ ອະນຸລັກທຳມະຊາດເດ້ ສະອາດເນາະ. ຖະໜົນບ້ານເພິ່ນກ້ຽງງາມສະອາດ ແລ້ວກໍກວ້າງຂວາງພຸ້ນ ຫຼາຍເລນ. ເຮືອນເຂົາເຈົ້ານີ້ນະ ຈະເປັນອາພາດເມັນ ເຂົາເຈົ້າຈະຊື້ເຮືອນເປັນອາພາດເມັນຢູ່. ລົດສາທາກໍມີ ຊ່ຳຊິຂີ່ ມີລົດເມວ່າງເລີຍ ຄືບໍ່ມີຄົນຂີ່ລົດເມເດເນາະ ຢູ່ນີ້ເນາະ. ສະຖານີຈອດລົດເມຢູ່ປະເທດຈີນ. ອັນນີ້ກໍທາງລົດຈອດໄດ້ເນາະ ແລ້ວກໍຂີ່ໄດ້ ປະມານນີ້ ຖະໜົນຫົນທາງຢູ່ຈີນ. ພາທ່ານຜູ້ຊົມມາເບິ່ງມາຊົມຄວາມຈະເລີນຂອງປະເທດເພື່ອນບ້ານເຮົາເນາະ ຊາຍແດນຕິດຈອດກັນ ພົວພັນກັນ ຮັກແພງກັນພີ່ນ້ອງເອີຍ. ລົດເມໄປອີກແລ້ວ ລົດເມຈະວ່າງຫຼາຍຢູ່ນີ້ນະ ບໍ່ມີຄົນຂີ່ຫຼາຍ ເພາະວ່າເຂົາເຈົ້າຈະໃຊ້ລົດຈັກໄຟຟ້າອັນນີ້ແຫຼະ ແລ້ວກໍລົດຖີບ ລົດສ່ວນໂຕຂອງຕົວເອງຫັ້ນນະ ລົດຈັກໄຟຟ້າຫັ້ນນະ ສ່ວນຫຼາຍ ກໍເລີຍເປັນເຫດເຮັດໃຫ້ລົດເມວ່າງ ທ່ານຜູ້ຊົມເນາະ. ນີ້ຫຼາຍແຮງ ລົດຈັກໄຟຟ້າຢູ່ພາກໃຕ້ນີ້ ຂອງຈີນນີ້ນະ. ແລ້ວຄ່ະ ໄປແລ້ວຄ່ະ. ແບບນີ້ ແບບນີ້ ຂີ່ລົດຖີບ ຂ້ອຍຂີ່ລົດຖີບ ລົດຈັກໄຟຟ້າຫຼາຍ ແຕ່ຂ້ອຍຂີ່ລົດຖີບໄປຄ່ະ. ໃກ້ສະຖານີລົດໄຟແຮ່ງລົດອັນນີ້ຫຼາຍ ເພາະວ່າເຂົາເຈົ້າຂີ່ລົດມາຂຶ້ນລົດໄຟເດ້. ອັນນີ້ແຫຼະສະຖານີລົດໄຟ ເຕັມເລີຍລົດຈັກໄຟຟ້າ.